ເປັນແນວໃດ? ຮະ? ຈັກແຫຼະ ນ້ອງຮັງຖາມ. ບໍ່ມີ. ຮະ? ບໍ່ມີ. ມັນໄດ໋. ບໍ່ມີ. ມັນບໍ່ມີຊ້ຳ. ໂດຍ. ທີ່ວ່າອ້າຍແຈ້ງບອກເຈົ້າກ່ອນໜ້າວ່າໃຫ້ເຈົ້າໄປຖາມພໍ່ວ່າຊິປູກມັນນັ້ນ ເຈົ້າເວົ້າກັບພໍ່ເຈົ້າແນວໃດແດ່? ເພາະວ່າຢາກ ພໍ່ເອີຍ ເພາະວ່າດິນຕອນນັ້ນເຮົາຢາກພອດເດີ ລະວ່າ ເຂົາ ມັນມາຕິດຕົງປະເດັນທີ່ວ່າເຈົ້າບັດບໍ່ໄດ້ບອກລາວວ່າລຳມັນນະເອົາໄວ້ໃຫ້ເຮົາແດ່. ໂດຍ. ເຈົ້າບັດບໍ່ໄດ້ບອກເນາະ. ໂດຍ ລືມລະ. ກົກມັນ. ເອົາ ບາດນີ້ພີ່ນ້ອງເນາະ ໄດ້ຮອບເວລາຕັດສິນເນາະພີ່ນ້ອງເນາະ ສຳລັບທາງວຽກງານຕໍ່ທີ່ເຮົາກຳລັງຈະເລີ່ມຕິດຕາມ ແຕ່ວ່າກໍມາຕິດຂັດເລື່ອງມັນເນາະ ເລື່ອງມັນສຳປະຫຼັງທີ່ຈະໄປປູກ ບຸກເບີກທີ່ດິນແປງໃໝ່ນີ້ແຫຼະພີ່ນ້ອງເນາະ ທີ່ດິນທີ່ວ່າພໍ່ຂອງທາງອາເຈືອງມອບໃຫ້ເປັນທາງຂອງລູກຫັ້ນແຫຼະພີ່ນ້ອງເນາະ. ມື້ນີ້ກໍຈະມາເອົາຄຳຕອບນຳກັນເນາະ ຖືວ່າເປັນຄລິບຮອບຕັດສິນຮອບນີ້ພີ່ນ້ອງເນາະ ຊິໄດ້ໄປຕໍ່ ຫຼືວ່າຊິຢຸດຈັ່ງໃດກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີພີ່ນ້ອງ ບ່າຍ 2 ໂມງເກືອບຈະເຂົ້າ 3 ໂມງແລງເນາະ ໃນຕອນນີ້ກະພີ່ນ້ອງ ໂອ້ຍ ຂໍໂທດຫຼາຍໆພີ່ນ້ອງເນາະ ອັນນ່າ ກິນເຂົ້າຫາກະມາ ລະກະນີ້ແຫຼະພີ່ນ້ອງ ເຮົາມາຈະເອົາຄຳຕອບນຳກັນເນາະ ລະກະໜຶ່ງທີ່ພີ່ນ້ອງຖາມມາຫຼາຍພີ່ນ້ອງເນາະ ສຳລັບທາງພໍ່ນີ້ຮູ້ຢູ່ວ່າລູກຊິໄປປູກມັນສຳປະຫຼັງ ເປັນຫຍັງຕ້ອງເຜົາ ອັນນີ້ທາງອາເຈືອງເນາະ ບໍ່ໄດ້ບອກພໍ່ລາວພີ່ນ້ອງເອີຍ ວ່າຊິໄປປູກມັນ ແຄ່ບອກວ່າຈະໄປປູກມັນຊື່ໆນະພີ່ນ້ອງເອີຍ ແຕ່ວ່າລາວບໍ່ໄດ້ບອກປະເດັນ ບອກວ່າພໍ່ໃຫ້ເອົາໄວ້ ເກັບໄວ້ໃຫ້ເຮົາເດີນະພີ່ນ້ອງເອີຍ. ອັນນີ້ທາງອາເຈືອງບໍ່ໄດ້ບອກເນາະ ມັນກໍເລີຍກາຍເປັນປະເດັນທີ່ພີ່ນ້ອງວ່າ ໂອ້ຍ ນັ້ນແຫຼະເນາະ ບໍ່ເຊີງຕ້ອງຖາມພໍ່ລາວໂດຍຕົງເລີຍ ຫຼືວ່າໃຫ້ຊັດເຈນກວ່ານີ້. ອັນນີ້ນີ້ຫຼັງໄມກ່ອນໜ້ານີ້ ບໍ່ເຊີງກໍເຄີຍພູດເຄີຍຫຼິ້ນກັບທາງພໍ່ອາເຈືອງຢູ່ພີ່ນ້ອງ ລາວບໍ່ແມ່ນຄົນນິໄສແບບວ່າຕິດຂັດອະຄະຕິກັບລູກເຕົ້າເນາະ. ເຂົາເຈົ້າກໍມີແຕ່ຢາກໃຫ້ລູກເຕົ້າໄດ້ມີຢູ່ມີກິນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມັນຈະເກີດການຜິດພາດທີ່ວ່າທາງອາເຈືອງນັ້ນບໍ່ໄດ້ໄປບອກແບບຈະແຈ້ງ ລາວກໍເລີຍແບບຫັ້ນແຫຼະພີ່ນ້ອງເນາະ ໄປເຜົາ. ບໍ່ເປັນຫຍັງພີ່ນ້ອງເນາະ ມື້ນີ້ກໍອາດຈະໄດ້ໂຊກດີ ເພາະວ່ານ້ອງເພິ່ນໄປຖາມເອົາມັນນຳທາງພໍ່ນ້ອງປູນາ ແຕ່ວ່າຊິໄດ້ຫຼືວ່າໄປຕໍ່ຈັ່ງໃດກໍເອົາ ໄປພີ່ນ້ອງເອີຍ ພູດຄຸຍນຳກັນ. ແດດຮ້ອນອ້າວຄືເກົ່າຄືເດີມເນາະ ມື້ນີ້ກໍ ອູ້ ແສບບີບີພີ່ນ້ອງເອີຍ ໂພດອີ່ຫຼີ. ເຮົາມາແລ້ວເຮົາເນາະ ຮຽບຮ້ອຍແລ້ວ ໃຫ້ເຂົາມາບໍ່? ໂດຍ. ໂອ້ ທາງເນາະ ຜູ້ບ່າວນ້ອຍນີ້ຂີ່ລົດຈັກມານີ້ເນາະ. ບໍ່ແມ່ນຫຼັບອັນໄປນຳລົດເລີຍບໍ່ຈັກບໍ່? ຫຼັບເລີຍ. ຫັ້ນນາ ສ່ວນຫຼາຍນີ້ຊິເປັນແນວນັ້ນເນາະ. ເອົາ ແມ່ນຫຍັງ ປູກຫຍັງນີ້? ປູກໝາກລະມຸດ. ໝາກລະມຸດ. ໂດຍ. ໂອ້ ປູກໃສ່ນີ້ບັດມັນໃຫຍ່ແລ້ວຊິເຮັດແນວໃດບາດນີ້? ປູກຕໍ່. ເອົາໝາກກົນເອົາລະໄປໃສ່ຕໍ່ເນາະ. ໂດຍ. ໝາກລະມຸດອັນນີ້ບໍ່? ໂດຍ. ໂອ້ ເພື່ອຊິໄດ້ກິນເນາະ ບໍ່ແມ່ນງ່າຍ. ໂດຍ. ຈົນລືມພຸ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ມາເອົາຄຳຕອບນຳໄດ໋ມື້ນີ້ ເປັນແນວໃດມື້ນີ້ເນາະ. ໂອ້ ເອົາ ສະບາຍດີກ່ອນເນາະ. ສະບາຍດີ. ສະບາຍດີ. ໂອ້ຍ ເອົາ ຄືວ່າໜ້າຄືຊິເບັງໆເນາະ ຜູ້ນີ້ເນາະ. ໂດຍ. ລາວກິນເຂົ້າຫຼາຍບໍ່ຈັກນີ້ເນາະ. ອ່ະ ອັນນີ້ໄມກ່ອນ. ຕາມນັ້ນລະບາດນີ້ເນາະ ເປັນແນວໃດ? ຮະ? ຈັກແຫຼະ ນ້ອງຮັງຖາມ. ບໍ່ມີ. ຮະ? ບໍ່ມີ. ມັນໄດ໋. ບໍ່ມີ. ມັນບໍ່ມີຊ້ຳ. ໂດຍ. ອ້າວ ເຮົາກໍປູກ ຍັງບໍ່ໄດ້ປູກ. ພໍ່ເຮົາກິນນີ້ກໍເຮົາຮ້າຍແຫຼະພໍ່. ເອົ້າ ລາວໄປຈູດຖິ້ມໝົດ ກົກມັນຫຼາຍຫຼືເຕັມຫຼືຄຸມບອມນະ ລາວຈູດໝົດ. ໄໝ້ເບິດຂ້າງໃນເລີຍບໍ່ນະ? ໄໝ້ແຫຼະ ຍາມແດດ ບໍ່ເຫຼືອຫຍັງເລີຍ. ໂດຍ ຍັງຢູ່ກົກມັນ ແຕ່ວ່າມັນໄໝ້ ມັນດຳໝົດ. ໂອ້ ມັນຕາຍໝົດ ຢູ່ຂຸມບອມ ເຕັມເລີຍຂຸມບອມນັ້ນ ລາວຈູດໝົດ. ຈູດມື້ວານນີ້ບໍ່ນີ້ນະ? ໂດຍ ເຮົາເມືອຕອນແລງວານນີ້ ລາວກໍຈູດ ເຫັນຢູ່ຄວັນ. ແຕ່ວ່າຖາມປະເດັນຄັກໆກ່ອນຊະ ເອົາ ດຽວອັນທາງພີ່ນ້ອງ FC ເພິ່ນເຊື່ອວ່າອ້າຍເປັນຄົນອັນນີ້ ອັນນ່າ ທີ່ວ່າອ້າຍແຈ້ງບອກເຈົ້າກ່ອນໜ້າວ່າໃຫ້ເຈົ້າໄປຖາມພໍ່ວ່າຊິປູກມັນນັ້ນ ເຈົ້າເວົ້າກັບພໍ່ເຈົ້າແນວໃດແດ່? ເພາະວ່າຢາກ ພໍ່ເອີຍ ເພາະວ່າດິນຕອນນັ້ນເຮົາຢາກພອດເດີ ລາວວ່າ ເຂົາໃຫ້ເງິນໃຫ້ເຮົາພອດ ເຮົາວ່າຢາກເຮັດມັນ ລາວວ່າໄດ້ແຮງດີ ລາວວ່າ. ແລ້ວກໍແລ້ວ ລາວວ່າ ແຮງດີ ລາວວ່າ ຄັນມີສວນມັນກໍໃຫ້ມີຄູ່ຄົນ ລາວວ່າ. ແຕ່ວ່າມັນຍາກນຳອັນນັ້ນແຫຼະ ນຳລົດເຮັດນີ້ແຫຼະ ລາວບໍ່ມີເງິນເດ້. ບໍ່ມີ ອັນຊິເວົ້າ ຄັນຊິເວົ້າ ລາວວ່າຢ້ານບໍ່ມີເງິນຈ້າງເນາະ. ໂດຍ. ແຕ່ວ່າມັນມາຕິດຕົງປະເດັນທີ່ວ່າເຈົ້າບັດບໍ່ໄດ້ບອກລາວວ່າລຳມັນນະເອົາໄວ້ໃຫ້ເຮົາແດ່. ໂດຍ. ເຈົ້າບັດບໍ່ໄດ້ບອກເນາະ. ໂດຍ ລືມແຫຼະ. ກົກມັນຫຼາຍຢູ່ຂຸມ ລາວໄປຈູດບາດນີ້. ໂດຍ ລາວຈູດ ລາວເຫັນຮົກເດ້. ກ່ອນປີກາຍນີ້ກະຫຍ້າໃນນັ້ນກະເຕັມ ຄັນເອົາໄວ້ກົກມັນໃນນັ້ນ ມັນຮົກຊັ້ນບໍ່? ໂດຍ ມັນຮົກ. ອໍ ລາວກໍເລີຍຈູດອອກເນາະ. ໂດຍ ແຕ່ກົກມັນງາມອີ່ຫຼີກົກ. ລາວຈູດໝົດ. ເອົາລາວໄປນອນອູ່ຫັ້ນກໍໄດ້ເນາະ ນອນເປັນ ບໍ່ແມ່ນຍ່ຽວບໍ່ຫະ? ໂອ້ຍ ໄປລ້າງຕູດໃຫ້ລູກກ່ອນໄປ. ຫັ້ນແຫຼະ ກໍຄືດຽວອັນພີ່ນ້ອງເພິ່ນຕັ້ງປະເດັນມາວ່າ ທັງທີ່ວ່າພໍ່ເຈົ້າກໍຮູ້ຢູ່ ເປັນຫຍັງຄືຈູດມັນຫັ້ນນະ? ອັນນີ້ລາວບໍ່ໄດ້ຮູ້ແມ່ນບໍ່ກ່ອນໜ້ານະ? ໂດຍ ລາວບໍ່ໄດ້ຮູ້. ອັນເລື່ອງວ່າລາວເຜົາມັນຫັ້ນນະ? ໂດຍ. ລາວຮູ້ຢູ່ ເຮົາບອກວ່າຢາກພອດແຕ່ດິນ ລາວຄິດວ່າເຮົາມີແລ້ວກົກ. ລາວຄິດວ່າເຈົ້າໜ້າຈະມີມັນແລ້ວເນາະ ປະມານນີ້. ໂດຍ. ລາວກໍບໍ່ໄດ້ຕັ້ງໃຈຄືກັນ ລາວກໍຈູດ. ຈູດຍາມນີ້ ແຕ່ວ່າຫຼາຍຄົນໄດ້ຈູດນີ້ ຜູ້ໃດກໍຈູດໝົດຍາມນີ້ນະ. ແບບມັນເຫຼືອໃສ່ແລ້ວເດ້. ມັນເຫຼືອຫຼາຍເນາະ. ໂດຍ ເອົາໄວ້ແລ້ວຢ້ານມັນ ເອົາໄວ້ແລ້ວຢ້ານມັນອັນນັ້ນ. ຢ້ານມັນຂຶ້ນ ເອົາໄວ້ ກໍເລີຍອັນວ່າ ໜຶ່ງມາມັນກໍຮົກແດ່ແຫຼະເນາະ. ໂດຍ. ກໍເລີຍຈຳເປັນຕ້ອງເຜົາຖິ້ມ ແຕ່ວ່າປະເດັນງ່າຍໆຊະກໍຄື ພໍ່ເຈົ້ານະລາວບໍ່ໄດ້ຮູ້ເນາະ. ໂດຍ. ອັນນີ້ແຫຼະ ພວກອ້າຍຢາກຮູ້ໂຕນີ້ແຫຼະ ເພາະເຈົ້າກໍບໍ່ໄດ້ບອກເດ້. ເຮົາກໍລືມບອກແລ້ວວ່າຢາກໄດ້ກົກໂຕນັ້ນເດີ. ລືມບອກແລ້ວ ແຕ່ກົກຫຼາຍອີ່ຫຼີກົກ. ວັນນີ້ບໍ່ໄດ້ມີໝ່ອງໃດບໍ່ ຊະຊິຫາມີອີກນະເນາະ? ບໍ່ມີແລ້ວ. ເບິດແລ້ວບໍ່? ໂດຍ. ແຖວບ້ານ ອັນນັ້ນເດ້ສາ ບ້ານພີ່ນ້ອງທາງຂອງທາງນ້ອງຮາງໄດ້ສາເອື້ອຍຫັ້ນເດ້? ກະຍັງບໍ່ໄດ້ໄປຖາມ. ຄືບໍ່ໄປຖາມເບິ່ງກ່ອນ? ເຈົ້າວ່າຍັງຢູ່ບໍ່ຈັກ ເຂົາເຈົ້າເອົາໄວ້. ຍັງກະລຳບາກເລີຍໄປເອົາ. ມັນຂຶ້ນພູຊະບໍ່ບ້ານນັ້ນນະ? ໂດຍ. ບໍ່ ອັນບ້ານອີ່ຫຍັງຢູ່ນີ້ນະນີ້? ບ້ານຊ້າງນະ. ບ້ານຊ້າງນີ້ໄດ໋. ບໍ່ມີ. ລາວບໍ່ໄດ້ປູກມັນບໍ່ຜູ້ນີ້ນະ? ໂດຍ ລາວເຮັດແຕ່ກ້ວຍ. ເຮັດແຕ່ກ້ວຍເນາະ. ໂດຍ. ແຕ່ວ່າອັນນັ້ນບ້ານຢູ່ບ້ານພໍ່ຕາເຈົ້າພຸ້ນນະເນາະ. ໂດຍ. ມັນບັດໄກພີ່ນ້ອງ ປົກກະຕິນັ້ນນະ. ເອີຍເນາະ ເຮັດແນວໃດສະບາດນີ້? ປີກາຍນີ້ກໍເຫຼືອກົກ ແຕ່ປີນີ້ຜູ້ກໍບໍ່ມີ ບໍ່ມີ. ຫຼາຍຄົນບໍ່ມີ. ຫຼາຍຄົນກໍບໍ່ໄດ້ເຮັດກໍມີເນາະ. ໂດຍ. ມັນບວກກັບອັນວ່າ ອັນນີ້ພີ່ນ້ອງ ມັນກໍບໍ່ຄ່ອຍງາມ. ໂດຍ. ເຮັດຢູ່ໄດ້ສາມີ ແຕ່ມັນບໍ່ມີທາງແກ້ອອກແລ້ວ ທາງອາຈານເພິ່ນກໍຢາກຊ່ອຍເຕັມທີ່ເນາະ ເພິ່ນຈົນໄດ້ຝາກເງິນມາໃຫ້ທາງອ້າຍກອບກຳໄວ້ເພື່ອໃຊ້ຈ່າຍເພື່ອຟອດນີ້ແຫຼະ. ໂຕນີ້ກໍເງິນຢູ່ນຳອ້າຍແຫຼະ ບັດນີ້ກໍ ແຕ່ວ່າກີ້ນີ້ລ່າສຸດນີ້ກໍທາງອາຈານກໍໂທມາ ແລ້ວກໍໄດ້ລົມນຳກັນຢູ່. ໂດຍ. ເພິ່ນກໍວ່າເປັນຈັ່ງໃດ ວຽກງານໂອເຄບໍ່ ເພິ່ນກໍຕິດຕາມທາງຄລິບຢູ່ນະ ກໍເລີຍວ່າມີແຕ່ວ່າລໍຄຳຕອບຈາກເຈົ້າ ມາມື້ນີ້ກໍຄືເຮົາຮູ້ນຳກັນຫັ້ນແຫຼະ ບາດນີ້ເນາະ. ໂດຍ. ມັນບໍ່ມີພີ່ນ້ອງເອີຍ ມັນສຳປະຫຼັງເບິດແລ້ວ. ອັນທາງພໍ່ນ້ອງປູນານີ້ລາວກໍເອົາໄວ້ປູກເນາະ. ໂດຍ ລາວກໍບໍ່ຫຼາຍ. ມັນລາວກໍບໍ່ຫຼາຍເນາະ. ໂດຍ. ທາງບ້ານອື່ນ ທາງອັນທີ່ວ່າຄົນຮູ້ຈັກກໍບໍ່ມີແລ້ວເນາະ? ບໍ່ມີ. ຂ້ອຍເຫັນຕອນນັ້ນໃນໝູ່ບ້ານນີ້ເຂົາປູກກໍຍັງ ເຂົາເອົາລຳນ້ອຍໆ ສ່ຳນິ້ວມື. ມັນບໍ່ມີບໍ່? ໂດຍ ມັນບໍ່ມີ. ແບບປີນີ້ມັນ ອັນນັ້ນມັນແດດແຮງເດ້ ມັນກໍເລີຍຕາຍ. ຄູ່ຄົນແຫຼະບໍ່ມີ. ແຕ່ວ່າອັນບໍ່ຊຽງລົງໄປບ້ານກະດັບມື້ເຊົ້ານີ້ ຢູ່ບ້ານສະກີພິນ ອັນນ່າ ເຫັນເຂົາເຈົ້າແກ່ມັນຂຶ້ນໄປປູກຢູ່ພຸ້ນໄດ໋ ຫາກຈັກແມ່ນຄອບຄົວໃດ ແຕ່ວ່າມັນຫຼາຍ. ໂດຍ. ແຖວບ້ານສະກີພິນເຈົ້າບໍ່ໄດ້ມີຄົນຮູ້ຈັກບໍ່ຊະ? ບໍ່ມີ. ເພິ່ນວ່າພໍຮູ້ ຍັງວ່າພໍຖາມເບິ່ງ ກໍວ່າມີຄົນໃຫ້ຄົນຫຍັງເນາະ. ໂດຍ. ມັນກໍສຸດຢູ່ນຳເຈົ້າແຫຼະບາດນີ້ ອ້າຍກໍ ໂດຍ ເຕັມທີ່ແລ້ວນີ້ ໂອ້ ອ້າຍຖາມກໍຖາມສຸດລະ. ໃນໝູ່ບ້ານນີ້ເຮົາກໍຖາມໝົດວ່າໃຜແດ່ມີກົກ ເຮົາຢາກຂໍ ແຕ່ວ່າເຂົາກໍຍັງຫາກົກຢາກປູກຄືກັນ. ເປັນຫຍັງຄືແອວແທ້ນີ້? ຮະ? ບໍ່ສະບາຍກໍໂຕບໍ່ຈັກບໍ່? ບໍ່ ມັນຕື່ນນອນເປັນແບບນັ້ນ ແບບນັ້ນແຫຼະ. ນອນບໍ່ເຕັມອີ່ມແມ່ນຮ້າຍເນາະ. ໂດຍ. ມັນກໍສຸກນິໄສແລ້ວບາດນີ້ພີ່ນ້ອງເອີຍ ມັນກໍຕາມນັ້ນແຫຼະເນາະ ກໍຄື ຈັກຊິຫາຢູ່ໃສອີກ. ກໍຄືອ້າຍເວົ້າຫັ້ນແຫຼະ ອ້າຍວ່າ ຖ້າວ່າບໍ່ມີມັນເນາະ ໂດຍ ຖ້າບໍ່ມີມັນວຽກເຮົາກໍໄປຕໍ່ບໍ່ໄດ້ພີ່ນ້ອງ ເພາະວ່າເຮົາຊິເອົາມັນປູກເດ້. ໂດຍ. ໂຕນີ້ແຫຼະສຳຄັນພີ່ນ້ອງ ບໍ່ມີແລ້ວກໍມີແຕ່ວ່າເຮັດແນວໃດ ຈະຄົ້ນຄວ້າຕໍ່ບໍ່ ຫຼືວ່າຊິຢຸດບາດນີ້ ອັນນີ້ມັນຂຶ້ນຢູ່ກັບເຈົ້າແຫຼະບາດ ຖ້າເຈົ້າວ່າ ໂອ້ຍ ເຮົາກໍສຸດລະ ຈັກຊິຫາທາງໃດ ກໍມີແຕ່ວ່າອ້າຍຊິແຈ້ງບອກທາງຫຼວງຕາກໍຢຸດເນາະ. ບາດນີ້ກໍເງິນຈຳນວນທີ່ທາງຫຼວງຕາຝາກມານີ້ກໍແລ້ວແຕ່ທາງເພິ່ນຊິຊ່ອຍເປັນເຄສໃດອັນນີ້ເນາະ. ໂດຍ. ອັນນີ້ກໍຂຶ້ນຢູ່ກັບຈຸດປະສົງຂອງທາງຫຼວງຕາເນາະ ຫຼືວ່າທາງອາຈານ ເພາະວ່າທາງຫຼວງຕານີ້ເພິ່ນກໍຊ່ອຍຫຼາຍເຄສຫຼາຍຄອບຄົວເນາະ. ໂດຍ. ບໍ່ແມ່ນວ່າຊິຊ່ອຍແຕ່ເຄສນີ້ນະພີ່ນ້ອງເອີຍ ເພາະວ່າເພິ່ນກໍມີເຄສທີ່ຈຳເປັນຕ້ອງລໍຊ່ອຍເຫຼືອນຳແດ່ຫັ້ນນະ ແຕ່ວ່າ ໂດຍ ຄືໜຶ່ງມານີ້ເພິ່ນເຫັນກໍຄືຢາກໃຫ້ຊ່ອຍໂຕນີ້ ແຕ່ວ່າພໍມັນມາອັນນີ້ແລ້ວກໍ ໂອ້ຍເນາະພີ່ນ້ອງ. ວາສະໜາບໍ່ຈັກ ມັນສຸດສ່ຳນີ້ແຫຼະອ້າຍເບິ່ງນີ້ເນາະ. ໂດຍ. ວາສະໜາເຈົ້ານີ້ສຸດສ່ຳນີ້ແຫຼະ ອ້າຍເບິ່ງສັງເກດເບິ່ງແລ້ວ ອາດຊິໄດ້ສຸດສ່ຳນີ້ກ່ອນແຫຼະເບິ່ງນີ້. ເອົານີ້ແດ່ກໍໂອເຄແລ້ວສ່ຳນີ້ກໍເນາະ. ໂດຍ. ຢ້ານວ່າບໍ່ແມ່ນດອກ ຢ້ານວ່າເມື່ອຍຫຼາຍບໍ່ຈັກເນາະ. ໂດຍ. ເອີຍ ຄືແອວເດີເຮີ້ຍ ມັນສຽງເຂົາລຸງ ກ້ອງລຸງນີ້ ບໍ່ແອວໄດ໋ເດີ. ລາວຢາກກິນເຂົ້າ. ເອີຍເນາະ ປ້ອນເຂົ້າລູກຫັ້ນແຫຼະ ມັນກໍບໍ່ຕິແຫຼະພີ່ນ້ອງ. ບາງເທື່ອບຸນໂຊກຊະຕານີ້ ເພິ່ນມອງເຫັນທາງອາເຈືອງວ່າ ໂອ້ຍ ເມື່ອຍພໍແລ້ວ ເຫັນທາງໄຮ່ທາງຫຍັງ. ໂດຍ. ຢຸດສ່ຳນີ້ບໍ່ຈັກ. ໂອ້ຍ ມັນຕິດຂັດຕັ້ງແຕ່ເລື່ອງຕອນເອົາໄຟຟ້າເຂົ້າເລີຍເດ້ ອ້າຍສັງເກດເບິ່ງເລີຍເດ້. ໂດຍ. ແຕ່ວ່າອັນນີ້ສຳລັບບໍ່ຊຽງລາວພີ່ນ້ອງ ແຕ່ວ່າພີ່ນ້ອງກໍເຫັນນຳກັນ ມັນຕິດຂັດຕົງທີ່ວ່າເອົາໄຟຟ້າຕອນເຂົ້ານັ້ນແຫຼະ ຕອນນັ້ນກໍເກືອບບໍ່ລອດແມ່ນບໍ່ລະ? ໂດຍ. ແຕ່ອ້າຍຊູຊີໃຫ້ຊື່ໆໄດ໋ນີ້ ຈົນໄດ້ໄປຄຸຍກັນ ຊິໄດ້ໄປຄຸຍກັບອັນທາງປະຕູເນາະ ລາວກໍຈົນວ່າໜ້າຮ້ອນ ອ້າຍກໍຍັງຍ່າງໜີຊື່ໆ. ຕອນທີແລກອັນອ້າຍວ່າຊິເອົາທາງໃນບ້ານນີ້ຍັງມາຄຸຍຜູ້ໃດນັ້ນນະ. ໂດຍ. ແຕ່ວ່າລາວກໍຈົບໂອເຄແລ້ວ ກໍເລີຍວ່າ ເອົ້າ ກໍຜ່ານໄປຫັ້ນນະ. ໂດຍ. ແຕ່ວ່າເວົ້າເລື່ອງມັນຕິດຂັດຕັ້ງແຕ່ຕອນນັ້ນນະ. ໂດຍ. ມາຕອນນີ້ກໍຕິດຂັດອີກບາດນີ້ ບໍ່ມີທາງອອກແລ້ວເດ້ບາດນີ້. ໂດຍ. ທາງອ້າຍນີ້ກໍຖືວ່າຫັ້ນແຫຼະ ຊ່ອຍ ທາງລຸງຕາເພິ່ນກໍຊ່ອຍ ວ່າຢາກໃຫ້ມີພື້ນຖານເນາະໃນຄອບຄົວ ມີຢູ່ມີກິນຫັ້ນນະ. ແຕ່ວ່າມັນຫາທາງແກ້ອອກບໍ່ໄດ້ ກໍມັນກໍຕັນ ແລ້ວກໍມີແຕ່ວ່າເຮັດແນວໃດເຮົາ. ໂດຍ. ສຸກນິໄສຄືກັນແຫຼະເນາະ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ເຈົ້າລອງຄິດເບິ່ງ ເຈົ້າຄິດວ່າຊິມີທາງອອກອີກບໍ່ຊະ ຕອນນີ້ນະ? ພໍມີທາງແກ້ອອກຢູ່ບໍ່? ທາງພີ່ນ້ອງທາງຫຍັງເລີຍ ລອງໃຈເຢັນລອງເບິ່ງ. ຜົວແຄນ ເຕະໄປປະກອກຄືນ. ພວກອັນຜິດແຕ່ລາວ ແຕ່ຄືແມ່ປະກອກຢູ່. ໂອ້ຍ. ໄກບໍ່? ທາງໃກ້ຊິຮອດບ້ານພໍ່ລາວ ໄກ ບັດມາຖາມຢ້ານບໍ່ມີ ຄັນມີກໍຈັກເອົາແນວໃດ. ໄກບໍ່ທາງໄປນະ? ກໍບໍ່ໄກປານໃດ. ຂຶ້ນທາງບ້ານຊ້າງຫັ້ນກໍຮອດເລີຍ ຂຶ້ນພູນະ. ຂຶ້ນ ມັນຂຶ້ນໄປນະແມ່ນບ້ານແລກເລີຍແມ່ນບໍ່? ໂດຍ. ອໍ ກໍບໍ່ທຳມະດາຊະເນາະ. ໂດຍ. ແຕ່ວ່າຕິດປະເດັນວ່າມັນຊິມີບໍ່ຫຼືບໍ່ເທົ່ານັ້ນນະເນາະ. ໂດຍ. ເຮັດແນວໃດສາວ ສູ້ຕໍ່ເນາະ ລອງມາອີກບໍ່? ໂດຍ. ເຮັດແທ້ເຮັດຈິງໄດ໋ ບໍ່ແມ່ນວ່າເຮັດກຳໆກຶ່ງໆໄດ໋ ອັນນີ້ອາດຍັງຖາມວ່າ ໂດຍ. ເຮັດແທ້ກໍຄືເຮັດແທ້ ເຮັດຈິງກໍເຮັດຈິງ ເພາະວ່າຫຍັງ ເພາະວ່າຄົນທີ່ເພິ່ນຊັບພອດນັ້ນ ເພິ່ນຊ່ອຍເຕັມທີ່ຢູ່ແລ້ວ ກໍຄືອ້າຍນີ້ ອ້າຍຊ່ອຍເຕັມທີ່. ໂດຍ. ແຕ່ວ່າບາງເລື່ອງບາງທີທີ່ອ້າຍຊ່ອຍບໍ່ໄດ້ ກໍຄືມອບໃຫ້ເຈົ້າຈັ່ງຊີ້ແຫຼະນີ້. ໂດຍ. ຈະຕ້ອງໄປຫາມາກ່ອນນີ້ ລອງໄປເບິ່ງອີກເນາະ. ໂດຍ. ຄັນໄປເບິ່ງກໍຍາກນຳ ຈັກຊິໄປແນວໃດ. ເອົ້າ ລົດເຮົາກໍຄືມີຢູ່ ຂີ່ລົດຈັກນະໄປຖາມເບິ່ງ. ໂດຍ ໄປຖາມໄດ້ຢູ່ ແຕ່ວ່າແບບມັນໄດ້ກົກຫັ້ນເດ ຈັກຊິເມືອແນວໃດແຕ່ພຸ້ນ. ເອົ້າ ອັນລົດຈັກເຈົ້ານີ້ໃຊ້ບໍ່ໄດ້ບໍ່? ລົດແກ່ມັນ ແກ່ກ້ວຍເຮົານີ້. ໃຊ້ໄດ້ ໃຊ້ໄດ້. ເອົາ ແລ້ວແຕ່ເຈົ້າໄດ໋ນີ້ ຄັນເຈົ້າວ່າ ທີ່ວ່າມັນບໍ່ໂອເຄ ອ້າຍກໍຊິບໍ່ອັນນີ້ ເອົາເພື່ອຄວາມສະດວກໄດ໋. ໂດຍ. ຫຼືວ່າລໍເບິ່ງ ຕັ້ງເບິ່ງອີກບໍ່? ໂດຍ. ເອົາດີໆເດ້ ຄັນວ່າໄດ້ກໍອ້າຍ ຄັນວ່າບໍ່ໄດ້ ຄັນວ່າເຮົາຍັງຊິສູ້ຕໍ່ຢູ່ ເຮົາຊິໄປເບິ່ງອີກ ກໍເວົ້າໃນຄລິບເລີຍນີ້. ໂດຍ. ທາງອາຈານເພິ່ນກໍຊິຮັບລໍເບິ່ງ ແຕ່ວ່າເຈົ້າວ່າ ເຮົາວ່າ ໂອ້ ເບິດແລ້ວອ້າຍ ເຮົາພໍແລ້ວ ກໍຈົບຢູ່ໃນຄລິບນີ້ເລີຍ ແລ້ວກໍມີແຕ່ວ່າເຮົາ ມັນກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນບາດນີ້ເນາະ. ໂດຍ. ເພາະວ່າອ້າຍກໍຢາກຊ່ອຍ ໄປເບິ່ງອີກກ່ອນ ໄປເບິ່ງເຮືອນອ້າຍເຂົາ. ລາວວ່າຢາກປູກຢູ່ຕອນນີ້ ຕອນນັ້ນລາວວ່າ ແຕ່ວ່ານ້ຳມັນຂຶ້ນ ລາວວ່າຈົ່ງໄວ້ກ່ອນ. ອັນພີ່ນ້ອງທາງໜອງຮັງນີ້ບໍ່? ໂດຍ. ຫັ້ນ ໃຊ້ເວລາວິ່ງໄປວິ່ງມາກໍປະມານຊົ່ວໂມງໜຶ່ງເນາະ ບໍ່ຮອດບໍ່? ຍັງບໍ່ທັນແຫຼະມື້ນີ້. ໄປຊ່ວງບ່າຍໆ ຫຼືວ່າເຈົ້າບໍ່ໄດ້ມີທາງໄປບໍ່ຊະມື້ນີ້? ບໍ່ມີ. ຫັ້ນ ແລ້ວເຈົ້າຢູ່ບ້ານຢູ່ເຮືອນຢູ່ບໍ່ຊະ ໜອງຮັງ? ຫັ້ນ ຂຶ້ນ ຕ້ອງໄປຂຶ້ນຮອດຊອດຢູ່ບ້ານເຂົາເລີຍ ມັນແພງ. ພໍໄດ້ຮອດບ້ານພໍ່ເຖົ້າເຈົ້າບໍ່? ຍັງອີກ? ແມ່ນ ຮອດບ້ານ ແຕ່ວ່າສວນມັນຫັ້ນໃກ້ໆບ້ານຊ້າງນີ້ແຫຼະ ແຕ່ວ່າຂຶ້ນແບບໄປຂໍນຳລາວເດ້. ອໍ ເອົາງ່າຍໆຊະ ໄປຖາມນຳລາວນີ້ ຕ້ອງເຂົ້າໄປບ້ານທາງພໍ່ເຖົ້າເຈົ້າພຸ້ນ. ໂດຍ. ໂດຍ. ອໍ ແບບອ້າຍຂ້ອຍ ເບີໂທໄດ້ຊະ ບໍ່ໄດ້ມີບໍ່? ໂທລະສັບຕາຍແລ້ວ ໂທລະສັບຕາຍແລ້ວ. ໂດຍ. ເຮີ້ຍ ມັນເປັນຫຍັງໂທລະສັບຄືຕາຍລຸແທ້? ໃຊ້ບໍ່ໄດ້ແຫຼະ. ໂອ້ຍເນາະ ເອົາໄປຫຍັງຊະ ເອົາຊັ້ນກະ ຄັນບໍ່ໄປມື້ນີ້ກະມື້ອື່ນເນາະ. ໂດຍ. ມື້ອື່ນ ເພາະວ່າ ຄັນວ່າເຈົ້າວ່າຍັງຊິຕິດຕາມຢູ່ ກໍອ້າຍກໍຊິລໍເນາະ. ໂດຍ. ລໍລຸ້ນນຳກັນພີ່ນ້ອງເອີຍ ໄດ້ບໍ່ໄດ້ກໍແມ່ນວ່າແມ່ນມາອີກຮອບໜຶ່ງກໍແມ່ນອັນນີ້ເລີຍບາດນີ້ເນາະ. ໂດຍ. ເພາະວ່າທາງນ້ອງເພິ່ນກໍຍັງຊິສູ່ໄປຖາມຕໍ່ອີກຢູ່ພີ່ນ້ອງເອີຍເນາະ ເພື່ອອະນາຄົດ ເພື່ອລູກເຕົ້າໃນຄອບຄົວຫັ້ນແຫຼະເນາະ. ໂດຍ. ກໍຍັງບໍ່ຢາກໃຫ້ປະວາງແບບວ່າ ໂອ້ ເຮົາຍອມແລ້ວນະ ຢາກໃຫ້ອ້າຍ ສຳລັບອ້າຍນີ້ຢາກໃຫ້ໄປໃຫ້ສຸດນະນະ. ໂດຍ. ຈົນເຊົາສຸດວ່າ ໂອ້ ອ້າຍບໍ່ໄຫວແລ້ວ ເຮົາເບິດແລ້ວຈັ່ງຊີ້ນະ ເອົາຈົນເວົ້າແບບນີ້ໂລດ ຈັ່ງວ່າ ເອົາ ໂອເຄ ເພາະວ່າມັນກະໜຶ່ງມາມັນ ຄັນຊິເວົ້າກະມັນເລີຍມາ ສຳລັບທາງອັນເຂົາເຈົ້າບັດປູກມັນຢູ່ບ້ານເຈົ້າບັດມັນແລ້ວເບິດແລ້ວເນາະແຖວນີ້. ໂດຍ. ຄັນວ່າຕັ້ງແຕ່ເລີ່ມຕົ້ນຊ່ວງນັ້ນກະຊິຫຼາຍຢູ່ພີ່ນ້ອງ ເລື່ອງມັນກະເນາະ. ເອົາ ຫັ້ນແຫຼະ ມື້ອື່ນຈັ່ງໄປຕິດຕາມ ແລ້ວກະຈັ່ງຊິມາເອົາຄຳຕອບອີກເທື່ອໜຶ່ງເນາະ. ໂດຍ. ໄກກະຢ່າມັນ ເຮົາໄປຖາມໂລດ ໄປບຸກໂລດ. ໂດຍ. ແຕ່ວ່າທາງນີ້ໄປງ່າຍບໍ່ເນາະ? ໂດຍ ງ່າຍຢູ່. ເນາະ ເຮັດຈັ່ງໃດຊະ ເບິ່ງກ່ອນ ທັງເທື່ອ ຄັນວ່າອ້າຍບໍ່ມີວຽກ ອ້າຍຢາກເຂົ້າໄປຢູ່ມື້ອື່ນ. ໂດຍ. ຢາກໄປນຳເຈົ້າບໍ່ເນາະ? ຢາກບຸກໄປເບິ່ງພີ່ນ້ອງ ແຕ່ວ່າມື້ອື່ນນີ້ເຮົາມີນັດໝາຍມື້ອື່ນນີ້ ເພາະວ່າອັນ ບ່າວຊຽງໂທຫາທາງການໄຟຟ້າແຫຼະ ເຂົາເຈົ້າຊິມາເດີນໄຟຢູ່ເຮືອນທາງລຸງເຮີມ ພີ່ນ້ອງເອີຍ. ໂດຍ. ຢ້ານບໍ່ໄດ້ໄປຊ້ຳບໍ່ຈັກ ວ່າເຮົາຕ້ອງລົງເບິ່ງວຽກໂຕນີ້ນຳ ບັດນີ້ພີ່ນ້ອງເອີຍ ຕິດໄຟໂຕນີ້ແຫຼະ ຄືລຸງເຮີມນີ້ ເນາະ ອັນວຽກທາງປະຕູເຮົາໂຕນີ້ບັດ ຈັກຊິແນວໃດເນາະ. ບໍ່ມີຊ່າງ. ມັນບໍ່ມີຊ່າງເຮັດເດ້ພີ່ນ້ອງ ພີ່ນ້ອງຖາມມາຫຼາຍວ່າເປັນຫຍັງ ຢາກໃຫ້ທາງໝູ່ຊຽງນີ້ຊີ້ແຈງໃນເລື່ອງປະຕູຂອງທາງນ້ອງເຈືອງ ຈັກຊິຊີ້ແຈງແນວໃດພີ່ນ້ອງ ກໍຍັງວ່າຊ່າງມັນບໍ່ມີເນາະ ຄັນວ່າຊ່າງມີນະ ມັນແລ້ວແຕ່ເຫິງແລ້ວນີ້ ໝູ່ຊຽງບໍ່ໄດ້ໃຫ້ລໍປານນັ້ນຫຼອກ. ໂດຍ. ມັນຍາກແຫຼະນຳຊ່າງ. ຍັງວ່າບ່າວເຈືອງກໍຫາຄືກັນ ອ້າຍກໍຫາຄືກັນ ຕ່າງຄົນຕ່າງຫາຊ່ອຍກັນ ລະມັນບໍ່ມີແຫຼະ ມັນສຸດວິໄສແຫຼະ ກໍເລີຍບໍ່ຢາກໃຫ້ພີ່ນ້ອງ FC ເຮົານັ້ນລໍຖ້າພີ່ນ້ອງເອີຍ ໂຕນີ້ນະ. ໂດຍ. ບໍ່ຢາກໃຫ້ລໍຖ້າວຽກໂຕນີ້ນະ ເພາະວ່າມັນບໍ່ມີຊ່າງແລ້ວ ມັນກໍໄປຕໍ່ບໍ່ໄດ້. ໂດຍ. ປະມານນັ້ນແຫຼະພີ່ນ້ອງເອີຍເນາະ ກໍເລີຍມີແຕ່ວ່າວຽກຂຶ້ນຢູ່ກັບທາງຜູ້ໃຫຍ່ ບາດນີ້ວ່າເພິ່ນຊິໂຍກຍ້າຍໄປແບບໃດເນາະ ອັນນີ້ກໍພີ່ນ້ອງເອີຍ ມີແຕ່ວ່າມື້ອື່ນຊິຕິດຕາມທາງບ້ານຂອງທາງລຸງເຮີມພຸ້ນແຫຼະ ເລື່ອງໄຟ ຕາມນັ້ນແຫຼະພີ່ນ້ອງເອີຍ ກໍໄປເບິ່ງນຳກັນເນາະ ທີມງານຢູ່ພຸ້ນກໍນອນກັນເຕັມຢູ່ພີ່ນ້ອງເອີຍ. ໂດຍ. ຈັກແນວໃດແຫຼະ ມັກໃຫ້ຍ້າຍມານອນພີ້ກໍບໍ່ພາກັນມາ ໜຶ່ງມາກໍເຮັດກັບເຂົ້າກັບນ້ຳຫັ້ນແຫຼະພີ່ນ້ອງ ມັນບໍ່ມີເຊຟບໍ່ ຫຼືວ່າແນວໃດແຫຼະ ອັນນີ້ກໍຕິດຕາມເບິ່ງນຳກັນ ບັດມາຢູ່ນຳບ່າວຊຽງ ບັດຄືເວົ້າແລ້ວ ບ່າວຊຽງບໍ່ໄດ້ແມ່ນຄົນເຮັດກັບເຂົ້າກັບນ້ຳເດ້ພີ່ນ້ອງ ມານີ້ຕ້ອງເຮັດກິນເອງເດ້ ມັນຍາກນະ ເພາະວ່າຢູ່ກັບລຸງ ບັດຢູ່ພຸ້ນບັດ ຄືວ່າແລ້ວລຸງມາເຮັດກັບເຂົ້າກັບນ້ຳເນາະ ແນວຢູ່ແນວກິນ. ໂດຍ. ກໍຊິໄປເດີນໄຟ ເບິ່ງໄຟວຽກງານຕອນນັ້ນໃຫ້ມັນແລ້ວພີ່ນ້ອງເອີຍ ເພາະວ່າສາຍຟືນສາຍໄຟມັນມາລົງຕົງຕົວຢູ່ ເຈົ້າກໍຈັກແນວໃດແລ້ວ ຄືເຫັນນຳກັນນັ້ນແຫຼະ ມາ ຫັ້ນແຫຼະເນາະ ບາງເທື່ອກໍຊິໄປແຈ້ງບອກທີມງານກ່ອນພີ່ນ້ອງເອີຍ ມີແຕ່ວ່າວຽກໂຕນີ້ເຮົານີ້ຍັງບໍ່ທັນໄດ້ເປັນລອບຕັດສິນເນາະ. ໂດຍ. ລໍກ່ອນເນາະ ລຸຍອີກລອບໜຶ່ງກ່ອນເນາະ. ໂດຍ. ບຸກລຸຍອີກລອບໜຶ່ງກ່ອນພີ່ນ້ອງເອີຍ. ມື້ນີ້ກໍຫຼາຍ ຫຼາຍແລ້ວບ່ອນໄປ ເບື້ອງນີ້ໝົດເຮົາໄປ ໄປຂໍເຂົາກໍວ່າບໍ່ມີ. ຄັນວ່າອ້າຍຮູ້ຈັກ ຄັນວ່າເບິ່ງ ກົກເຂົາເອົາໄວ້ບ່ອນບ້ານດົງນີ້ ຈັກເຂົາເອົາໄວ້ແນວໃດ. ດຽວເບິ່ງເດີ ຄັນວ່າອ້າຍຂຶ້ນໄປທາງບ້ານແກ້ງຈ່ອງພຸ້ນນະ ຊິຖາມເບິ່ງຄົນແຖວນັ້ນເບິ່ງ ວ່າຮູ້ຈັກນຳເຂົາເຈົ້າ ຄັນວ່າມີຄອບຄົວໃດມີມັນເຫຼືອ ຊິຂໍມາເບິ່ງນະ. ໂດຍ. ແຕ່ວ່າຄືວ່າແລ້ວມັນຕ້ອງຫຼາຍເຕີບເນາະ. ໂດຍ. ແກ່ມານີ້ເຕັມເບິດເລີຍຫຼັງລົດນີ້ເນາະ. ໂດຍ. ມັນຕ້ອງໃຊ້ຫຼາຍເດ້ເນື້ອທີ່ເນາະ. ປະມານ 80 ມັດຄົບແຫຼະ ເນາະ. ໂດຍ. ຫຼາຍເຕີບເລີຍ ມັດໜຶ່ງນີ້ປະມານໃດລະ ສ່ຳບໍ່ກະໂຕເຮົານີ້? ສ່ຳນີ້. ປະມານນີ້ບໍ່? ໂດຍ. ເອົາຊະພີ່ນ້ອງເນາະ ດຽວເບິ່ງນຳກັນ. ໂດຍ. ມີແຕ່ວ່າໃຫ້ເຈົ້ານະໄປຖາມໂຕນີ້ກ່ອນເນາະ. ໂດຍ. ກໍຍັງຕິດຕາມເບິ່ງນຳກັນກ່ອນພີ່ນ້ອງເອີຍ ເພາະວ່າຍັງໂຕນີ້ກໍເຮົາບໍ່ໄດ້ລີບຫຼອກ ຍັງວັນເວລານີ້ກໍຍັງອັນນີ້ຢູ່ເນາະ. ໂດຍ. ເພາະວ່າຊ່ວງນີ້ເຂົາເຈົ້າກໍຍັງປູກມັນຫຼາຍຢູ່ນະພີ່ນ້ອງ ຍັງບໍ່ທັນໄດ້ບິດຊ່ວງ. ເດືອນ 4. ແຕ່ວ່າເລື່ອງລົດຟອດລົດຫຍັງນີ້ພໍມີຢູ່ດອກ. ໂດຍ. ພໍຫາໄດ້ຢູ່ດອກພີ່ນ້ອງເອີຍ ໂຕນີ້ກໍ ໂຕນັ້ນບໍ່ຍາກປານໃດ. ເອົາ ຕາມວ່າກັນແຫຼະພີ່ນ້ອງ ບາງເທື່ອບັດໄລ່ມັນມາແລ້ວ ບັດຕິດຂັດເລື່ອງລົດຟອດ ບໍ່ມີຄົນຫຼຸດໃຫ້ ກໍຫຍຸ້ງອີກແລ້ວຂ້ອຍກໍ. ໂດຍ. ມັນຂຶ້ນຢູ່ນຳບຸນວາສະໜາເຈົ້າແລ້ວ ບາດນີ້ເພິ່ນໃຫ້ສຸດຊ່ຳນີ້ກ່ອນແຫຼະ. ມັນຈະລໍເທົ່ານັ້ນແລ້ວບາດນີ້ເນາະ. ໂດຍ. ວ່າຊິໄປແລ້ວກໍຫາເອົາໂສ້ມາດຶງໄວ້ແບບຊີ້ ມັນບໍ່ລຸລ່ວງ ກໍມີແຕ່ວ່າບໍ່ຟືນລະ ມີແຕ່ລໍກ່ອນຫັ້ນແຫຼະເນາະ. ໂດຍ. ເອົາ ຫັ້ນແຫຼະ ຕາມນັ້ນເດີຊະນ້ອງເດີ. ໂດຍ. ດຽວອ້າຍຊິມາເອົາຄຳຕອບນຳກັນອີກເທື່ອໜຶ່ງເດີ. ໂດຍ. ແຕ່ວ່າມື້ອື່ນເດີນທາງເນາະ. ໂດຍ. ໂອເຄ ໂອເຄ ໄປຊະ ລາພີ່ລານ້ອງກ່ອນບາດນີ້ເນາະ. ໂດຍ ສະບາຍດີ. ເອົາແຫຼະພີ່ນ້ອງ ເລື່ອງລາວສຳລັບທາງອັນທີ່ວ່າພໍ່ລາວເຜົາມັນນັ້ນກະ ພໍ່ລາວບໍ່ໄດ້ຮູ້ພີ່ນ້ອງເອີຍ. ໂດຍ. ເພາະວ່າທາງລູກບໍ່ໄດ້ແຈ້ງບອກເດ້ວ່າ ເອົາໄວ້ໃຫ້ເຮົາເດີມັນນະພໍ່ເດີ ເຮົາຊິເອົາໄວ້ປູກ. ເທົ່ານີ້ບັດໄປບອກແຄ່ວ່າ ມີຜູ້ໃຫຍ່ເພິ່ນຊິຊ່ອຍປັບໜ້າດິນທີ່ປູກມັນໃຫ້. ໂດຍ. ປະມານນັ້ນພີ່ນ້ອງ ບັດບໍ່ໄດ້ບອກຈະແຈ້ງວ່າໃຫ້ເອົາໄວ້ ໂຢ ລາວກໍຈູດໄດ້ແລ້ວເນາະ. ໂດຍ. ມັນຊ່ວງເວລາກ້ຳເກິ່ງ ບາງເທື່ອກໍຄົນມັນຍ່າງຜ່ານມາໄດ້ຄິດເຫັນບາດດຽວ ໂອ້ຍ ມັນຄືຮົກຄືເຮື້ອແທ້ ຈູດບາດນີ້ນະ. ເອົາ ໃຫ້ຄິດປະມານນັ້ນແຫຼະພີ່ນ້ອງເນາະ ເອີຍ ເນາະ. ເຂົາລັກເອີຍ. ໄປຊະເນາະ ຫາພາກັນຫາພັກຜ່ອນ ແລ້ວກໍຈັ່ງຊິມາເອົາຄຳຕອບອີກເທື່ອໜຶ່ງເຮົາເນາະ. ໂດຍ. ເອີຍ ໄດ້ຫຍັງກິນເຂົ້ານະ? ກິນ ຢູ່ໃນແອວຄັກແອວແນ່ແທ້ກິນນີ້ ສົງໄສຫິວເຂົ້ານີ້ເນາະ. ໂດຍ. ເອີ ກິນເຂົ້າແລ້ວກໍງຽບເລີຍເດ້. ກິນປາເຮົາໄປດຳ. ກິນແລ້ວກໍນອນບາດນີ້ເນາະ. ໂດຍ. ເອີ ເອົາຊະນ້ອງຮັງເດີ. ໂດຍ ສະບາຍດີ. ໂດຍ ເອົາເນາະ ລອງຄົ້ນຄວ້າ ລອງອັນນ່າ ຄິດຊ່ອຍກັນເບິ່ງເດີ. ໂດຍ. ເອົາລະພີ່ນ້ອງເອີຍ ໄປຕາມນັ້ນລະພີ່ນ້ອງເນາະ ຍັງບໍ່ທັນໄດ້ຮອບຕັດສິນ ເພາະວ່າທາງນ້ອງເພິ່ນກໍຊິສູ້ຕໍ່ອີກຢູ່. ດຽວມາລຸ້ນລໍຊົມລໍຕິດຕາມເບິ່ງນຳກັນວຽກງານໂຕນີ້ເນາະພີ່ນ້ອງເນາະ. ແຕ່ຄລິບນີ້ພໍ່ນ້ອງເປວກໍຈະຂໍຈົບຄລິບລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ພີ່ນ້ອງ FC ເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.